ສະບາຍດີທ່ານຜູ້ຊົມ, ໃນຂະນະນີ້ເຮົາກໍມຸ່ງໜ້າເຂົ້າສູ່ໃນເມືອງເດີ. ນີ້ບັນຍາກາດນີ້ ໃຫ້ທ່ານຜູ້ຊົມເບິ່ງນີ້ ບັນຍາກາດແຄມຂ້າງທາງກ່ອນ ແລ້ວກະເບິ່ງຕິດຕາມໄປເລື້ອຍໆ ທ່ານຜູ້ຊົມ ວ່າບັນຍາກາດເຮົາຊິມຸ່ງເຂົ້າສູ່ໃນເມືອງນີ້ເປັນແນວໃດເນາະ. ບັນຍາກາດແຄມຂ້າງທາງຫັ້ນນະ ໃຫ້ທ່ານຜູ້ຊົມເບິ່ງນຳກັນ. ເບິ່ງກະການສັນຈອນໄປມາຫັ້ນ ລົດກໍບໍ່ຕິດປານໃດ ໃນຂະນະນີ້ຫັ້ນນະ ເບິ່ງກໍພໍໄປພໍມາຢູ່ທ່ານຜູ້ຊົມ. ແຕ່ອັນນີ້ກໍຍັງບໍ່ໄດ້ເຂົ້າຮອດໃຈກາງເມືອງໃດ. ຖ້າເບິ່ງວ່າເຂົ້າໄປຮອດໃຈກາງເມືອງຫັ້ນນະ ລົດຊິຕິດຫຼືບໍ່ເນາະທ່ານຜູ້ຊົມເນາະ. ເບິ່ງເດີ ເບິ່ງນຳກັນເດີ ບັນຍາກາດເດີ. ແຕ່ປົກກະຕິນີ້ຫັ້ນ ສ່ຳນີ້ຫັ້ນລົດຕິດເດ້ ບັນຍາກາດນີ້. ແຕ່ມາມື້ນີ້ຫັ້ນ ຄົງຈະໄປວຽກໄປງານຫຼາຍຕິ ຫຼືວ່າໄປເຂົ້າລາເຂົ້າການເນາະ ກໍເລີຍເຮັດໃຫ້ລົດບໍ່ຫຼາຍປານໃດນະ. ລົດກໍບໍ່ຕິດປານໃດທ່ານຜູ້ຊົມ ດັ່ງທີ່ທ່ານຜູ້ຊົມເຫັນໃນຂະນະນີ້. ຖ້າວ່າເຂົ້າໄປໃນເມືອງນີ້ ລົດອາດຈະຕິດເດ້ທ່ານຜູ້ຊົມ ເພາະວ່າລົດຫຼາຍນະ. ລົດຫຼາຍນີ້ອາດຈະຕິດ ກໍຈະເຮັດໃຫ້ການເດີນທາງຂອງເຮົານີ້ນະ ລ່າຊ້າຫຼາຍເຕີບເດ້. ປະມານຫຼັກໜຶ່ງສອງຫຼັກນີ້ກໍບາງຄັ້ງກໍເປັນຊົ່ວໂມງພຸ້ນ ເພາະວ່າລົດມັນຄ່ອຍຂັບເຄື່ອນໄປເດ້ທ່ານຜູ້ຊົມ ຄ່ອຍຫຍັບໄປເທື່ອລະເລັກເທື່ອລະໜ້ອຍຫັ້ນນະ. ແຕ່ມານີ້ກໍຍັງເບິ່ງກໍຍັງບໍ່ມີລົດຫຼາຍປານໃດ ແຕ່ເຮົາກໍຈະມຸ່ງໄປພຸ້ນແຫຼະ ເມືອງໄຊເສດຖາທ່ານຜູ້ຊົມ ເຂົ້າຢູ່ໃຈກາງເມືອງພຸ້ນເດ້. ແຕ່ລອບນອກໆນີ້ກໍບໍ່ປານໃດທ່ານຜູ້ຊົມ ລອບນອກໆນີ້ລົດກໍບໍ່ຫຼາຍປານໃດ. ໃຫ້ທ່ານຜູ້ຊົມເບິ່ງບັນຍາກາດຂ້າງທາງກ່ອນທ່ານຜູ້ຊົມ ຖ່າຍບັນຍາກາດຂ້າງທາງໃຫ້ທ່ານຜູ້ຊົມເບິ່ງນຳກັນ ວ່າບັນຍາກາດເປັນໃດກໍເບິ່ງເດີທ່ານຜູ້ຊົມເດີ ຕິດຕາມນຳກັນ ຕິດຕາມໄປເລື້ອຍໆນັ້ນແຫຼະທ່ານຜູ້ຊົມ ວ່າບັນຍາກາດນີ້ຊິເປັນແນວໃດ ເຂົ້າໄປໃຈກາງເມືອງວ່າຊິເປັນແນວໃດ. ອັນນີ້ຄືຢູ່ເຂດລອບນອກແດ່ໜ້ອຍໜຶ່ງທ່ານຜູ້ຊົມ. ນີ້ເປັນບໍ່ ຕົ້ນໝອກຕົ້ນໄມ້ຫຍັງ ເບິ່ງອາຄານຫຍັງກະນີ້. ອັນນີ້ກະເປັນສະໜາມບານທ່ານຜູ້ຊົມ ເຫັນບໍ່ ສະໜາມບານເດ້ນີ້ ທີ່ແນມເຫັນຢູ່ນີ້ນະ ສະໜາມບານ. ນີ້ບັນຍາກາດສະໜາມບານກະ ແຕ່ກ່ອນເຫັນແຕ່ເຂົາເປີດເນາະ ມະຫະກຳກິລາຫຍັງຕ່າງໆ ຢູ່ສະໜາມບານນີ້ແຫຼະທ່ານຜູ້ຊົມ. ກໍໃຫຍ່ເດ້ທ່ານຜູ້ຊົມ ສະໜາມບານນີ້ກໍໃຫຍ່ກວ້າງ ເບິ່ງກຳແພງນີ້ກໍ ປາດໂທ້ ສຸດລູກຫູລູກຕານະທ່ານຜູ້ຊົມ ເຫັນບໍ່? ເຮົາຊິມຸ່ງເຂົ້າໄປສູ່ພຸ້ນແຫຼະ ແຖວພະທາດຫຼວງພຸ້ນແຫຼະທ່ານຜູ້ຊົມ ແຖວຫໍທຳມະສະພາພຸ້ນນະ ເຮົາຊິໄປເດນີ້ນະ ເປົ້າໝາຍຂອງເຮົາ. ແຕ່ເພື່ອຊິຮອດ ເຮົາກໍຖ່າຍບັນຍາກາດແຄມຂ້າງທາງໃຫ້ກ່ອນ ໃຫ້ທ່ານຜູ້ຊົມຕິດຕາມນຳກັນກ່ອນທ່ານຜູ້ຊົມ. ກ່ອນຊິຮອດນີ້ ບັນຍາກາດແຄມທາງນີ້ເປັນແນວໃດນີ້ ເບິ່ງເດີທ່ານຜູ້ຊົມ ເບິ່ງນຳກັນເດີ. ອັນນີ້ຄືຢູ່ນະຄອນຫຼວງເດ້ນີ້ ນະຄອນຫຼວງວຽງຈັນເດ້ ໃນຂະນະນີ້ຫັ້ນນະ. ນີ້ ເຮົາມຸ່ງຢູ່ນະຄອນຫຼວງວຽງຈັນແລ້ວນີ້ ແຖວເມືອງໄຊເສດຖາພຸ້ນແຫຼະ ເຮົາໄປນະ ໃຈກາງໂລດແຫຼະ ແຖວປະຕູໄຊພຸ້ນແຫຼະທ່ານຜູ້ຊົມ. ເພາະວ່າເຮົາຈະໄປຫໍທຳມະສະພາເດ້ທ່ານຜູ້ຊົມ. ກໍໃຫ້ທ່ານຜູ້ຊົມເບິ່ງນຳກັນນີ້ ບັນຍາກາດ ກໍເວົ້າງ່າຍເຮືອນຊານແປງກໍນີ້ແຫຼະ ຕິດໆກັນເລີຍເດ້ ເມືອງຫຼວງນະ ຫຼຽວໄປທາງໃດກໍມີແຕ່ເຮືອນຄົນນັ້ນແຫຼະ. ບັນຍາກາດກໍຊິປະມານນີ້ທ່ານຜູ້ຊົມ. ຖ້າວ່າຜູ້ໃດເຄີຍຢູ່ນະຄອນຫຼວງວຽງຈັນເນາະ ຫຼືວ່າເຄີຍມາເຮັດວຽກເຮັດງານຫັ້ນນະ ກໍຊິຮູ້ດີວ່າລົດມັນກໍຕິດສ່ຳໃດ ແລ້ວກໍເຮືອນຊານບ້ານແປ້ນກໍຕິດແບບໃດ ມັນກໍຊິຕິດໆກັນໄປເລີຍ ເພາະວ່າຄົນມັນຫຼາຍເນາະ. ເມືອງໃຫຍ່ ກໍສະພາບເມືອງໃຫຍ່ຫັ້ນແຫຼະ ລົດກໍຫຼາຍຄັນ ເພາະວ່າເປັນສູນລວມເນາະ ຂອງຄົນຫຼາຍແຂວງມາຢູ່ນີ້ ມາເຮັດວຽກເຮັດງານ ກໍເລີຍລົດກໍຫຼາຍແດ່. ຖ້າວ່າຄ່ຳໆແດ່ແຮ່ງຕິດເດ້. ແຕ່ອັນນີ້ຫັ້ນ ຕອນເຊົ້າກັບຕອນໄປການນີ້ ຊິປະມານ 7-8 ໂມງນີ້ ລົດຊິຫຼາຍແດ່ທ່ານຜູ້ຊົມ ຫຼືວ່າກໍຕອນທ່ຽງ ຕອນ 11-12 ໂມງນີ້ ເຂົາເລີກການເນາະ ກໍຈະເຮັດໃຫ້ລົດຕິດແດ່. ແຕ່ ຕອນຄ່ຳເດ້ບັດນີ້ ຕອນຄ່ຳ ຕອນ 4 ໂມງ 5 ໂມງກໍລົດຕິດເດ້ ແຕ່ຕອນນີ້ຫັ້ນ ມັນຍັງຢູ່ລະຫວ່າງເຂົາເລີກການ ທ່ານຜູ້ຊົມ ມັນຢູ່ລະຫວ່າງ 11 12 ໂມງນະນະ. ເຮົາກໍຄິດວ່າລົດກໍຊິບໍ່ຕິດຫຼາຍຕິມື້ນີ້ເນາະທ່ານຜູ້ຊົມ. ກໍໃຫ້ທ່ານຜູ້ຊົມເບິ່ງນຳກັນນີ້ແຫຼະ ບັນຍາກາດແຄມຂ້າງທາງກ່ອນທ່ານຜູ້ຊົມ ເຮືອນຊານບ້ານແປ້ນ ວ່າເປັນແນວໃດ ເມືອງຫຼວງ ເມືອງສີວິໄລນະ ໃຫ້ທ່ານຜູ້ຊົມເບິ່ງນຳກັນນີ້ແຫຼະ ເມືອງຫຼວງ ເມືອງສີວິໄລ ຄວາມງາມຂອງເຮືອນຊານບ້ານແປ້ນທ່ານຜູ້ຊົມ ກໍຊິປະມານນີ້ແຫຼະ ໃຫ້ທ່ານຜູ້ຊົມເບິ່ງນຳກັນນີ້ແຫຼະ. ຄວາມຈົບຄວາມງາມ ຫາຊົມໄດ້ຍາກເດ້ທ່ານຜູ້ຊົມ ບັນຍາກາດແບບນີ້ນະ ບາງທີເຮົາບໍ່ເຄີຍເຂົ້ານະຄອນຫຼວງເລີຍກໍມີ ກໍເລີຍຖ່າຍຄລິບແບບນີ້ໃຫ້ທ່ານຜູ້ຊົມເບິ່ງນຳກັນນະທ່ານຜູ້ຊົມ. ນະຄອນຫຼວງນີ້ກໍບໍ່ແມ່ນວ່ານັ້ນໃດ ບາງຄົນນະຍັງບໍ່ເຄີຍເຂົ້າມາຈັກເທື່ອເລີຍກໍມີ ນະຄອນຫຼວງ ຫາໂອກາດຍາກຫັ້ນນະ ຖ້າວ່າຢູ່ຕ່າງແຂວງກໍ ຖ້າວ່າບໍ່ມີວຽກຈຳເປັນອີ່ຫຼີຫັ້ນນະທ່ານຜູ້ຊົມ ກໍຊິບໍ່ໄດ້ມາເດ້. ກໍເລີຍຖ່າຍບັນຍາກາດນີ້ໃຫ້ທ່ານຜູ້ຊົມເບິ່ງນຳກັນ ວ່ານະຄອນຫຼວງວຽງຈັນເປັນແນວໃດຫັ້ນນະ. ກໍມາເບິ່ງນຳກັນທ່ານຜູ້ຊົມ ເພື່ອເປັນບຸນຫູບຸນຕາ ເຫັນບໍ່ທ່ານຜູ້ຊົມ? ອັນນີ້ແຫຼະ ອັນນີ້ກໍວົງວຽນໂມງເດີທ່ານຜູ້ຊົມເດີ ວົງວຽນໂມງຢູ່ນະຄອນຫຼວງ ເຫັນບໍ່? ສວຍສົດງົດງາມເນາະທ່ານຜູ້ຊົມເນາະ. ຖ້າວ່າຜູ້ໃດເຄີຍມາກໍຊິເຫັນຜ່ານມາຈຸດນີ້ແຫຼະນີ້ ຈຸດສຳຄັນກ່ອນຈະເຂົ້າຮອດນະຄອນຫຼວງກໍຊິບ່ອນນີ້. ຖ້າຜ່ານຕົວນີ້ມັນຊິເປັນສີ່ແຍກບໍ່ ສາມແຍກຢູ່ບ່ອນນີ້ນະ. ຊິໄປບ້ານເກິນກໍບ່ອນນີ້ ແຍກໄປໜຶ່ງ. ນີ້ແຫຼະບັນຍາກາດທ່ານຜູ້ຊົມ ໃຫ້ທ່ານຜູ້ຊົມເບິ່ງນຳກັນ. ເຮືອນຊານບ້ານແປ້ນກໍຊິຫຼາຍຂຶ້ນເດ້ ແລ້ວກໍໃຫຍ່ຂຶ້ນ ເພາະວ່າເປັນເມືອງຫຼວງເມືອງໃຫຍ່ເດ້ທ່ານຜູ້ຊົມ. ເຫັນບໍ່ ອາຄານບ້ານແປ້ນ? ຜູ້ໃດບໍ່ເຄີຍມາກໍເບິ່ງໄດ້ທ່ານຜູ້ຊົມ. ເບິ່ງຈົບຄລິບນີ້ຮູ້ເລີຍວ່າ ໂອ້ ສະພາບນະຄອນຫຼວງສວຍສົດງົດງາມແບບນີ້ເດ້ນະ. ບາງຄົນກໍໃຝ່ຝັນຢາກໄປເດ້ ບໍ່ເຄີຍໄປເດ້ ກໍເບິ່ງໄວ້ທ່ານຜູ້ຊົມ ເບິ່ງໄວ້ເພື່ອເປັນຄວາມຮູ້. ຢ່າງໜ້ອຍເຮົາກໍໄດ້ເຫັນບັນຍາກາດຢູ່ນະຄອນຫຼວງ. ເຖິງເຮົາຈະບໍ່ໄດ້ໄປ ແຕ່ເຮົາກໍໄດ້ເຫັນເດ້ ເປັນບຸນໄດ໋ນີ້. ເບິ່ງເຮືອນຊານບ້ານແປ້ນ ນະຄອນຫຼວງວຽງຈັນ ເມືອງສີວິໄລ ເມືອງແສງສີ ທ່ານຜູ້ຊົມ. ອັນນີ້ແຫຼະບັນຍາກາດ ເຮັດໃຫ້ຄົນເຮົາ ເມືອງຫຼວງຂອງເຮົາບໍ່ທຳມະດາໃດ໋ ຈະເລີນຮຸ່ງເຮືອງແລ້ວ. ຄົນແຖວເຂດນອກເຂດຫຍັງກໍບໍ່ເຄີຍໄປກໍຈະໄດ້ເຫັນພາບບັນຍາກາດແບບນີ້ ຫາຊົມໄດ້ຍາກທ່ານຜູ້ຊົມ. ເບິ່ງເດີທ່ານຜູ້ຊົມເດີ ຈະຖ່າຍໃຫ້ເບິ່ງແຕ່ລະຈຸດແຕ່ລະບ່ອນ ບ່ອນໃດກໍອັນນັ້ນແຫຼະ ບ່ອນໃດຈົບໆງາມໆກໍຈະຖ່າຍໃຫ້ FC ເນາະ ຜູ້ຕິດຕາມເບິ່ງນຳ ວ່າບັນຍາກາດແຕ່ລະບ່ອນນະ ວ່າຄວາມຈົບຄວາມງາມເປັນແນວໃດ. ຫາຊົມໄດ້ຍາກໃດ໋ທ່ານຜູ້ຊົມ ບັນຍາກາດແບບນີ້ນະ. ອັນນີ້ເຮົາບໍ່ໄດ້ອັນນັ້ນເລີຍທ່ານຜູ້ຊົມ ເອົາແບບລຽວໆເລີຍ ເຮົາລົງນະ. ນີ້ເຫັນບໍ່? ອັນນີ້ກໍລົດຕິດແລ້ວເດ້ນີ້ທ່ານຜູ້ຊົມ ນີ້ລົດຕິດແລ້ວ ລົດຫຼາຍ ການສັນຈອນໄປມາກໍລົດຫຼາຍ ແອອັດເຕີບ. ແຕ່ກໍຊິຖ່າຍເນາະ ຖ່າຍໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ ບັນຍາກາດແຕ່ລະບ່ອນ ທີ່ມີໂອກາດຖ່າຍໃຫ້ ຕົວໃດກໍຈະລົງໃຫ້ເບິ່ງ. ເວົ້າງ່າຍວ່າເຮົານີ້ເບິ່ງຄລິບດຽວຫັ້ນກໍຮູ້ໝົດແລ້ວນະ ນະຄອນຫຼວງ ວ່າບັນຍາກາດເປັນແນວໃດນະຄອນຫຼວງ. ອັນນີ້ກໍເປັນຜົນດີແນວໜຶ່ງເດ້ ເຖິງຈະບໍ່ໄດ້ໄປ ແຕ່ໄດ້ເຫັນທ່ານຜູ້ຊົມ. ນອນຢູ່ເຮືອນຢູ່ຊ່ອງກໍໄດ້ເຫັນຫັ້ນນະ. ເບິ່ງຈົບຄລິບດຽວຮູ້ເລີຍວ່າ ນະຄອນຫຼວງເປັນແນວນີ້ ສະພາບແບບນີ້ ບັນຍາກາດເປັນແບບນີ້ຫັ້ນນະ. ເຖິງຈະເຮົາບໍ່ໄດ້ໄປ ແຕ່ເຮົາກໍໄດ້ເຫັນ. ອັນນີ້ມັນເປັນຜົນດີເດ້ທ່ານຜູ້ຊົມ ຄູ່ມື້ນີ້ ຄູ່ມື້ນີ້ມັນເປັນຍຸກທີ່ທັນສະໄໝແລ້ວຫັ້ນນະ. ໄດ້ເຫັນ ເຫັນບໍ່ທ່ານຜູ້ຊົມ? ອາຄານນີ້ເຫັນບໍ່? ອາຄານມີຫຼາກຫຼາຍນີ້ເຫັນບໍ່? ອາຄານເຮືອນ ອາຄານຊານບ້ານແປ້ນ ເຮົາເບິ່ງເລີຍໄປຕາມນີ້ເລີຍເຫັນບໍ່? ມີແຕ່ຫຼັງບັກໃຫຍ່ນີ້ ນີ້ອະລັງການງານສ້າງເພິ່ນວ່າ. ນີ້ເຮັດໃຫ້ທ່ານຜູ້ຊົມໄດ້ເບິ່ງນີ້ກໍ ໂອ້ຍ ຕື່ນອົກຕື່ນໃຈເດ້ນີ້. ບັນຍາກາດແບບນີ້ ໄດ້ເຫັນຫຼາຍບ່ອນຫຼາຍທີ່. ອັນນີ້ກໍບ່ອນຂາຍລົດບໍ່ຈັກ ນີ້ໂຊຮູມຂາຍລົດທ່ານຜູ້ຊົມ. ໂອ້ ບັນຍາກາດນີ້ບໍ່ທຳມະດານີ້ ເຫັນບໍ່? ໂອ້ ຄວາມສວຍສົດງົດງາມທ່ານຜູ້ຊົມເອີຍ. ມີແຕ່ຮ້ານຄ້າຮ້ານຂາຍ ມີແຕ່ຮ້ານຄ້າໃຫຍ່ໆ ຢູ່ນີ້ໝົດລະທ່ານຜູ້ຊົມນີ້. ອັນນີ້ກໍເຂົ້າໃຈກາງເມືອງແລ້ວໄດ໋ ຊ່ຳວ່າຫຍັງກະ ນີ້ນະ ໃຈກາງນະຄອນຫຼວງແລ້ວໄດ໋ທ່ານຜູ້ຊົມເອີຍ. ຊ່ຳວ່າຫຍັງ ຈັກໜ້ອຍກໍຮອດແລ້ວນີ້ນະ. ຖ້າລົດບໍ່ຕິດນີ້ກໍປະມານ 20 ນາທີກໍຮອດແລ້ວນະ. ອັນນີ້ມັນຢູ່ໃຈກາງເມືອງແລ້ວທ່ານຜູ້ຊົມ. ບັນຍາກາດແບບນີ້ ໂອ້ຍ ລົດກໍສັນຈອນໄປມາຫຼາຍເດ້. ເບິ່ງຂ້າງໆນີ້ກໍໄດ້ທ່ານຜູ້ຊົມ ລົດເລີ່ມຫຼາຍແລ້ວແຫຼະ ເພາະວ່າຢູ່ໃນໃຈກາງເມືອງ ການສັນຈອນນີ້ກໍຈະແອອັດແດ່ໜ້ອຍໜຶ່ງ. ບັນຍາກາດແບບນີ້ ກໍໃຫ້ທ່ານຜູ້ຊົມເບິ່ງນຳກັນນີ້ແຫຼະທ່ານຜູ້ຊົມ. ເບິ່ງຕິດຕາມໄປເດີທ່ານຜູ້ຊົມ ວ່າບັນຍາກາດເປັນແນວໃດກໍຕິດຕາມໄປ ຕິດຕາມໄປເບິ່ງນຳກັນນີ້ແຫຼະ. ວ່າບັນຍາກາດເປັນແນວໃດກໍເບິ່ງໄປ. ເຫັນບໍ່ນີ້ ລົດຕິດແລ້ວນີ້ທ່ານຜູ້ຊົມ. ບັນຍາກາດນີ້ ໂອ້ ນີ້ ເຮືອນຊານມັນເປັນສູງເດ້ທ່ານຜູ້ຊົມ ເຫັນບໍ່? ສູງນີ້ ອັນນີ້ກໍກຳລັງສ້າງໃໝ່ນີ້ ດັ່ງທ່ານຜູ້ຊົມເຫັນນີ້ ເປັນອາຄານເດ້ນີ້ກະ. ໂອ້ ມັນມີຕຶກມີອາຄານຫຼາຍທ່ານຜູ້ຊົມ ຢູ່ນະຄອນຫຼວງ ເຮັດໃຫ້ເຮົາເບິ່ງຕື່ນຕາຕື່ນໃຈ ເພິ່ນວ່າ ເມືອງໃຫຍ່ ມີຫຼາຍສິ່ງຫຼາຍຢ່າງທີ່ເຮັດໃຫ້ເຮົາຕື່ນເຕັ້ນ ຕື່ນເຕັ້ນ ຕື່ນສັງຄົມເດ້ບາງຄົນ. ພຸ້ນ ອັນນີ້ກໍແມ່ນຫຍັງເກາະ ຄະລືຫາດບໍ່ນະ ມີໂດມນະທ່ານຜູ້ຊົມ ຄະລືຫາດນັ້ນນະ. ນີ້ເຫັນບໍ່ທ່ານຜູ້ຊົມ ອັນນີ້ບໍ່ແມ່ນເຮືອນເດີທ່ານຜູ້ຊົມ ຄະລືຫາດ ໃຫຍ່ກວ່າເຮືອນ ແລ້ວເອີ້ນວ່າຄະລືຫາດ. ໂອ້ ຄະລືຫາດຫຼັງໃຫຍ່ ຫຼັງໃຫຍ່ຫຼັງງາມ. ອັນນີ້ນີ້ ເຫັນບໍ່ອາຄານ ມີແຕ່ຫຼັງໃຫຍ່ໆ ອາຄານບ້ານຊ່ອງ. ນີ້ແຫຼະ ເຮັດໃຫ້ທ່ານຜູ້ຊົມຕື່ນຕາຕື່ນໃຈ. ເບິ່ງໃຫ້ຈົບເດີທ່ານຜູ້ຊົມເດີ ຄລິບແຕ່ລະຄລິບນະ ເບິ່ງໃຫ້ຈົບໂລດ. ມີແຕ່ຄລິບດີໆທັງນັ້ນເດ້ ຖ່າຍລົງໄປນີ້ນະ ໃຫ້ທ່ານຜູ້ຊົມໄດ້ເບິ່ງເທົ່ານັ້ນ. ເປີດຫູເປີດຕານະຄລິບນີ້ ແຕ່ລະຄລິບນີ້ມີແຕ່ເປີດຫູເປີດຕາ ໄດ້ຄວາມຮູ້ຄວາມສາລະ. ນີ້ເບິ່ງອາຄານນີ້ເຫັນບໍ່ ອາຄານມັນມີແຕ່ຫຼັງໃຫຍ່ໆ ເຫັນບໍ່. ນີ້ມີເດີ່ນພ້ອມ ມີຫຍັງພ້ອມ. ປາດໂທ້ ຕິດຕາມໄວ້ ທ່ານຜູ້ຊົມ ຕິດຕາມໄວ້. ນີ້ເບິ່ງນີ້ ອັນນີ້ກໍອາຄານບັກໃຫຍ່ໜຶ່ງນີ້ ອາຄານຫຼັງຂຽວໆນີ້ນະ ນີ້ ຫຼັງໃຫຍ່. ນີ້ລະບັນຍາກາດ ນີ້ອາຄານແຕ່ລະອາຄານ ອີເຊິນເຟີນີເຈີ ໃຫຍ່. ໂອ້ ຂະໜາດວ່າເຟີນີເຈີເດ້ ຍັງໃຫຍ່ຊ່ຳນີ້. ສະຖານທີ່ໃຫຍ່ໆກວ່ານີ້ກໍຫຼາຍທ່ານຜູ້ຊົມນີ້. ເຮືອນເຫັນບໍ່ ແຮງໃຫຍ່ນີ້ ອາຄານນີ້ກໍຫຼັງບັກໃຫຍ່ໜຶ່ງ ໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ ໄດ້ເບິ່ງໄດ້ຊົມ. ນີ້ ສະພາແຕ່ວ່ານີ້ ວ່າແມ່ນຫຍັງ ມີທຸງພ້ອມທາງໜ້າກີ້ນີ້. ເບິ່ງທ່ານຜູ້ຊົມ ໃຫຍ່ອະລັງການແທ້ເດ້ນີ້. ຄັນຍ່າງນີ້ບໍ່ໄດ້ລະ ຫຼົງ ຄັນຍ່າງໄປນີ້ຫຼົງ ມັນໃຫຍ່ ມັນກວ້າງ. ນີ້ ອັນນີ້ກໍອາຄານນີ້ກໍຫຼູຫຼາ ມີແຕ່ອາຄານຫຼູທ່ານຜູ້ຊົມ ສ່ວນຫຼາຍນະ. ນີ້ແຫຼະອາຄານ ອາຄານຫຼູຫຼາທ່ານຜູ້ຊົມ. ບັນຍາກາດກໍ ໂອ້ຍ ບັນຍາກາດກໍ ຫຼຽວໄປທາງໃດກໍຍັງມີແຕ່ອາຄານໃຫຍ່ໆ ເຮືອນກໍນີ້ຫຼັງບັກໃຫຍ່ໜຶ່ງ. ນີ້ ໂອ້ ຊ່ຳຊິຊົມ ຊ່ຳຊິເບິ່ງສະຖານທີ່ນະທ່ານຜູ້ຊົມເອີຍ. ບັນຍາກາດແບບນີ້ນະ ຊ່ຳຊິເບິ່ງ ຕົວໃດບໍ່ເຄີຍເຫັນກໍເຫັນ ຕຶກໃຫຍ່ໆ ຊ່ຳຊິເບິ່ງ ໄປເລາະກໍ ໂອ້ຍ ຄັກ. ນີ້ອາຄານນີ້ກະຫຍັງ NRS ອາຄານ ອັນນີ້ສະພາບໍ່ ຫຼືແມ່ນຫຍັງ ຄືມີທຸງທະນາບໍລິສັດເດ້. ເປັນບໍລິສັດທ່ານຜູ້ຊົມ ເປັນບໍລິສັດທ່ານຜູ້ຊົມ. ບໍລິສັດກໍສວຍສົດງົດງາມເດີ ບໍລິສັດກໍສວຍສົດງົດງາມ. ງາມຫຼາຍທ່ານຜູ້ຊົມ. ບັນຍາກາດແບບນີ້ ໂອ້ຍ ເບິ່ງ ຍຸກມັນທັນສະໄໝ ໄດ້ເບິ່ງຫຼາຍຢ່າງ ບໍ່ໄດ້ໄປກໍໄດ້ເຫັນ ພຽງແຕ່ເອົາໃຈໃສ່ເບິ່ງ ຕິດຕາມເນາະ ຄລິບ ເບິ່ງເດີທ່ານຜູ້ຊົມເດີ. ຂໍຂອບອົກຂອບໃຈ ຕໍ່ຄລິບໜ້າ.